ເຈົ້າຍິງໄອໂກແຫ່ງປະເທດຍີ່ປຸ່ນ ໄດ້ສະເດັດຢ້ຽມຢາມສະຖານທີ່ສຳຄັນຕ່າງໆ ທີ່ແຂວງຫຼວງພະບາງ ໃນໂອກາດທີ່ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ໃນວັນທີ 20 ພະຈິກ 2025 ສົມເດັດເຈົ້າຍິງໄອໂກແຫ່ງປະເທດຍີ່ປຸ່ນພ້ອມຄະນະ ໄດ້ຢ້ຽມຢາມແຂວງຫຼວງພະບາງ, ເປັນກຽດຕ້ອນຮັບໂດຍທ່ານ ບຸນເຫຼືອມ ມະນີວົງ ເລຂາຄະນະບໍລິຫານງານພັກຫຼວງພະບາງ. ໃນໂອກາດສຳຄັນນີ້, ທ່ານ ບຸນເຫຼືອມ ມະນີວົງ ໄດ້ຮ່ວມພົບປະສົມເດັດເຈົ້າຍິງໄອໂກແຫ່ງປະເທດຍີ່ປຸ່ນ ແລະ ຈັດງານລ້ຽງຕ້ອນຮັບຢ່າງສົມກຽດ. ທ່ານເລຂາຄະນະບໍລິຫານງານພັກຫຼວງພະບາງ ໄດ້ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງ ແລະ ປະຊາຊົນຊາວແຂວງຫຼວງພະບາງ, ເມືອງມໍລະດົກໂລກ ທຸກຖ້ວນໜ້າ ຂໍສະແດງຄວາມຮູ້ສຶກເປັນກຽດ ແລະ ປຶ້ມປີຕິຍິນດີຢ່າງຍິ່ງ ທີ່ໄດ້ມີໂອກາດຖວາຍການຕ້ອນຮັບຕໍ່ການສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການໃນຄັ້ງນີ້. ເຊິ່ງໃນປີ 2012 ຜ່ານມາ, ປະຊາຊົນຫຼວງພະບາງພວກເຮົາ ກໍໄດ້ຕ້ອນຮັບພະບິດາຂອງເຈົ້າຍິງ ໃນໂອກາດຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ, ເຊິ່ງໄດ້ນຳເອົາໄມຕີຈິດມິດຕະພາບ ແລະ ຄວາມປະທັບໃຈອັນປະເມີນຄ່າບໍ່ໄດ້ ມາຍັງປະຊາຊົນແຂວງຫຼວງພະບາງທຸກຖ້ວນໜ້າ. ໂອກາດນີ້, ສົມເດັດເຈົ້າຍິງໄອໂກແຫ່ງປະເທດຍີ່ປຸ່ນ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈ ຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການສົ່ງເສີມໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ສົມເດັດເຈົ້າຍິງໄອໂກຍັງໄດ້ສະເດັດຢ້ຽມຢາມໂຮງໝໍເພື່ອລາວສຳລັບເດັກນ້ອຍ, ເຊິ່ງປັດຈຸບັນປະເທດຍີ່ປຸ່ນເປັນອີກໜຶ່ງປະເທດທີ່ໄດ້ມີສ່ວນຮ່ວມໃນການປະຕິບັດພາລະກິດສິດທິຂອງເດັກໃນການມີສຸຂະພາບດີ ແລະ ເປັນທີ່ຮັກຂອງທຸກຄົນ ຂອງອົງການເພື່ອນບໍ່ມີພົມແດນ ຢູ່ໃນໂຮງໝໍແຫ່ງນີ້. ພາລະກິດອັນສູງສົ່ງນີ້ແມ່ນເພື່ອປິ່ນປົວເດັກທົ່ວອາຊີຕາເວັນອອກສຽງໃຕ້ຢ່າງມີຄຸນນະພາບສູງ ແລະ ມີຜົນສຳເລັດໃນການຈັດຕັ້ງປະຕິບັດໃນຫຼາຍປະເທດ. ອົງການນີ້ຈຶ່ງໄດ້ນຳເອົາຜົນສຳເລັດດັ່ງກ່າວມາຈັດຕັ້ງປະຕິບັດຢູ່ແຂວງຫຼວງພະບາງ. ປັດຈຸບັນມີພະນັກງານຄົນຍີ່ປຸ່ນກຳລັງປະຕິບັດວຽກຢູ່ໂຮງໝໍແຫ່ງນີ້. ການສະເດັດຢ້ຽມຢາມແຂວງຫຼວງພະບາງຄັ້ງນີ້, ເຈົ້າຍິງໄດ້ສວມໃສ່ຊຸດຜ້າໄໝອາພອນລາວຢ່າງສະຫງ່າງາມ, ຢ້ຽມຊົມວັດຊຽງທອງ, ປູຊະນີຍະສະຖານທີ່ມີປະຫວັດອັນຍາວນານ, ເຊິ່ງເປັນໜຶ່ງໃນບັນດາວັດທີ່ເກົ່າແກ່ທີ່ສຸດຂອງຫຼວງພະບາງ ແລະ ລາຊະວົງລາວ, ສ້າງຂຶ້ນປະມານປີ ຄ.ສ. 1560 ໂດຍສົມເດັດພະເຈົ້າໄຊເສດຖາທິລາດ, ກະສັດຜູ້ປົກຄອງລາຊະອານາຈັກລ້ານຊ້າງ, ຕັ້ງຢູ່ໃກ້ແມ່ນ້ຳຂອງ, ເປັນວັດທີ່ມີສະຖາປັດຕະຍະກຳແບບລ້ານຊ້າງທີ່ງົດງາມຫຼາຍ, ຈົນຖືກຂະໜານນາມວ່າ ອັນຍະມະນີຂອງສິລະປະລ້ານຊ້າງ. ຈາກນັ້ນກໍສະເດັດຢ້ຽມຊົມຫໍພິພິທະພັນແຫ່ງຊາດຫຼວງພະບາງ ຫຼື ພະລາຊະວັງເກົ່າ, ສ້າງຂຶ້ນໃນປີ 1904 ຫາ 1909 ໃນລາຊະການຂອງເຈົ້າມະຫາຊີວິດ ສີສະຫວ່າງວົງ, ມີລັກສະນະປະສົມປະສານລະຫວ່າງສິລະປະລາວ ແລະ ຝຣັ່ງ. ຈຸດເດັ່ນຂອງອາຄານແມ່ນສີໜ້າ ແລະ ຍອດຊໍຟ້າ. ປັດຈຸບັນ ຫໍພິພິທະພັນໄດ້ກາຍເປັນແຫຼ່ງທ່ອງທ່ຽວທາງປະຫວັດສາດຂອງແຂວງຫຼວງພະບາງ, ເປັນສະຖານທີ່ຄົ້ນຄວ້າທາງປະຫວັດສາດ ແລະ ເປັນທີ່ຕັ້ງຂອງຫໍພະບາງ, ເປັນສະຖານທີ່ທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ ແລະ ເຂົ້າມາທ່ຽວຊົມເປັນຈຳນວນຫຼາຍ. ສົມເດັດເຈົ້າຍິງໄອໂກະສືບຕໍ່ໄປຢ້ຽມຊົມນ້ຳຕົກຕາດກວາງຊີ, ເປັນສະຖານທີ່ທ່ອງທ່ຽວທຳມະຊາດທີ່ສວຍງາມ ແລະ ມີຊື່ສຽງຂອງແຂວງຫຼວງພະບາງ. ນ້ຳຕົກສູງປະມານ 70 ແມັດ, ນ້ຳສີຂຽວມໍລະກົດ ອ້ອມຮອບດ້ວຍປ່າໄມ້, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ແລະ ຄະນະ, ເຊິ່ງຄັ້ງທຳອິດທີ່ໄດ້ເຫັນສະຖານທີ່ທ່ອງທ່ຽວທຳມະຊາດ, ວັດທະນະທຳ ແລະ ປະຫວັດສາດຂອງປະເທດລາວ ກໍຄືແຂວງຫຼວງພະບາງ ທີ່ເປັນມໍລະດົກໂລກແຫ່ງທຳອິດຂອງລາວ. ໃນວັນທີ 21 ພະຈິກ 2025 ສົມເດັດເຈົ້າຍິງໄອໂກະກໍໄດ້ເຂົ້າຢ້ຽມຊົມຕຳໜັກຜ້າໄໝລາວບູຮານ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ໃນຕອນຄ່ຳຂອງວັນດຽວກັນ, ສົມເດັດເຈົ້າຍິງໄອໂກະກໍໄດ້ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ.